ຂໍຂອບຄຸນທາງພະອາຈານໄພທູນ ພໍ່ບຸນທົ່ງ ແມ່ຢູ່ຕ່າງປະເທດ ທີ່ຊ່ວຍເຫຼືອນ້ອງ ທີ່ຊ່ວຍເຫຼືອນ້ອງ ກໍຂໍໃຫ້ເພິ່ນ ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັງສິ່ງປາດຖະໜາ. ສາທຸ ສາທຸ. ພາມາພີ້ເດີພີ່ນ້ອງເດີ ຢູ່ເຮືອນນ້ອງຈັນທະນາ ບ້ານໜອງພິນແຫຼະພີ່ນ້ອງເອີຍ ບ້ານຄັນດອນ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ເຂົ້າມາບ້ານນ້ອງຈັນທະນາ ຫຼືວ່າບ້ານໜອງພິນ ມາອັບເດດທາງບ້ານນ້ອງຈັນທະນາ ພີ່ນ້ອງເອີຍ ວ່າຄືບໜ້າໄປຮອດໃສ ທາງອ້າຍຊ່າງແດງ ເພາະວ່າຕ້ອງໄດ້ອັບເດດ ພີ່ນ້ອງເອີຍ ຫຼືວ່າທີມງານທາງອ້າຍບ່າວນົງ ຫຼືວ່າອ້າຍບ່າວເຈັບ ຫຼືວ່າຫຼາຍໆຄົນແຫຼະ ພີ່ນ້ອງເອີຍ ເພິ່ນບໍ່ໄດ້ເຂົ້າມາ ບາງທີຜູ້ໃຫຍ່ທີ່ສ້າງບ້ານນ້ອງຈັນທະນາໄດ້ເຂົ້າມາເບິ່ງທາງຊ່ອງທາງບ່າວຊາຍ ກໍເພື່ອເພິ່ນໄດ້ມີການເຫັນ ຫຼືວ່າອັນໃດບໍ່ຖືກ ອັນໃດຖືກນະ ພີ່ນ້ອງເອີຍ ເພິ່ນກໍໄດ້ຕິຕຽນ ແລ້ວກໍໃຫ້ທາງອ້າຍບ່າວນົງ ພີ່ນ້ອງເອີຍ ທາງບ່າວຊາຍມີແຕ່ຖ່າຍຊື່ໃຫ້ຜູ້ໃຫຍ່ໃຈບຸນໄດ້ເບິ່ງ ພີ່ນ້ອງເອີຍ. ຫຼາຍໆ FC ກໍຄອມເມັນມາວ່າ ຖ່າຍແຕ່ໝ່ອງເກົ່າ ຫຼືວ່າເຮືອນນ້ອງຈັນທະນາຄືເກົ່າ ບໍ່ໄປບໍ່ມາ ພີ່ນ້ອງເອີຍ ຖ່າຍແຕ່ໝ່ອງນີ້ໝົດ ແຕ່ລະຄລິບກໍມີແຕ່ບ້ານນ້ອງຈັນທະນາ ຫຼືວ່າອັບເດດບ້ານນ້ອງຈັນທະນາ ພີ່ນ້ອງເອີຍ. ເພາະວ່າທາງບ່າວຊາຍກໍຕ້ອງໄດ້ຖ່າຍ ພີ່ນ້ອງເອີຍ ເພາະວ່າໄດ້ໃຫ້ທາງຜູ້ໃຫຍ່ໃຈບຸນທີ່ຊ່ວຍບ້ານນ້ອງຈັນທະນາໄດ້ເບິ່ງນະ ພີ່ນ້ອງເອີຍ. ເຖິງວ່າບ່າວຊາຍຊິບໍ່ໄດ້ເປັນສະພານບຸນກໍຕາມ ພີ່ນ້ອງ ແຕ່ວ່າທາງອ້າຍບ່າວນົງເປັນສະພານບຸນ ກໍຕ້ອງໄດ້ຖ່າຍ ບາງທີຜູ້ໃຫຍ່ເພິ່ນໄດ້ເບິ່ງຊ່ອງບ່າວຊາຍ ແລ້ວເພິ່ນໄປຕິຕຽນ ໄປບອກທາງອ້າຍບ່າວນົງກໍມີ ພີ່ນ້ອງເອີຍ. ເພາະວ່າ FC ກໍຫຼາຍໆກໍຊິຮູ້ ພີ່ນ້ອງເອີຍ ວ່າເຮົາກໍເຂົ້າມາກັບນຳທີມງານ ພີ່ນ້ອງເອີຍ FC ກໍວ່າ ເພາະວ່າຕ້ອງໄດ້ຖ່າຍຫັ້ນນະ ພີ່ນ້ອງເອີຍ ເພາະວ່າບ່າວຊາຍກໍເປັນຊ່ອງນ້ອຍໆ ພີ່ນ້ອງ ກໍຕ້ອງໄດ້ເຂົ້າມາຕາມຫຼັງນຳທີມງານ ຖ້າຊິໄປເປີດຄລິບກໍໄດ້ຢູ່ ພີ່ນ້ອງ ແຕ່ວ່າເພາະວ່າເຮົາກໍຕ້ອງໄດ້ເບິ່ງບົດຮຽນທາງອ້າຍໆເພິ່ນກ່ອນ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ກໍກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ຖ່າຍຈົນກວ່າວ່າເຮືອນຈະສຳເລັດພຸ້ນແຫຼະ ພີ່ນ້ອງເອີຍ ທາງບ່າວຊາຍຊິຖ່າຍ ເຖິງວ່າ FC ຊິວ່າຈັ່ງໃດກໍຕາມ ພີ່ນ້ອງເອີຍ ເພາະວ່າຕ້ອງໄດ້ຖ່າຍ. ໂອເຄ ພີ່ນ້ອງ ດຽວຊິເຂົ້າໄປອັບເດດທາງອ້າຍຊ່າງແດງທຳບ້ານ ພີ່ນ້ອງ. ມື້ນີ້ບໍ່ມີຫຍັງມາຝາກມາຕ້ອນ ບ່າວຊາຍ ເພາະວ່າບ່າວຊາຍບໍ່ມີງົບ ງົບກໍຊື້ບາງມື້ມີ ບາງມື້ບໍ່ມີ ພີ່ນ້ອງ. ບ່າວຊາຍກໍບໍ່ມີຕົ້ນທຶນຄືທີ່ວ່າແຫຼະ ພີ່ນ້ອງເອີຍ ເພາະວ່າຄ່າເງິນ ຫຼືວ່າຍອດວິວ ກໍຕ້ອງໄດ້ເພື່ອ FC ເຂົ້າມາດູບໍ່ຂ້າມໂຄສະນາ ຈຶ່ງໄດ້ ພີ່ນ້ອງເອີຍ. ມື້ມີມື້ບໍ່ກໍວ່າກັນໄປ ພີ່ນ້ອງເອີຍ. ໄປ ພີ່ນ້ອງ ດຽວຊິເຂົ້າໄປຖ່າຍ ຫຼືວ່າໄປອັບເດດທາງຊ່າງອ້າຍແດງເພິ່ນລົງມືທຳ ພີ່ນ້ອງເອີຍ. ເພາະວ່າທາງອ້າຍແດງເພິ່ນຊິແອ້ມມື້ນີ້ ເພາະວ່າແອ້ມນີ້ໜ້າຈະແລ້ວເລີຍມື້ນີ້ ເພາະວ່າດຽວຊິແຈ້ງ FC ວ່າແອ້ມເຮືອນນ້ອງຈັນທະນາສຳເລັດວັນນີ້ ເພາະມັນຈະມີໃນອີກທີ່ວ່າ ມີຄວາມແບບວ່າບໍ່ອັບເດດຫັ້ນນະ ພີ່ນ້ອງເອີຍ ເພາະວ່າແບບວ່າມີຄວາມວ່າສຳເລັດແອ້ມ ໂອ້ ພີ່ນ້ອງເອີຍ ມັນກໍມີຄ່າແອ້ມໄປແລ້ວ ມັນກໍມີຊົງ ມີມຸມທີ່ວ່າອັນສວຍງາມ ພີ່ນ້ອງເອີຍ ເພາະວ່າມັນກໍຄືທີ່ວ່າແຫຼະ ພີ່ນ້ອງເອີຍ. ໂທ້ ມັນເປັນຊົງທີ່ວ່າງາມ ເພາະວ່າຄັນໄດ້ແອ້ມແລ້ວ ມັນກໍຕ້ອງມີຊົງງາມແຫຼະ ພີ່ນ້ອງເອີຍ. ນີ້ກໍຍັງພາໜຶ່ງທີ່ວ່າໃສ່ອັບເດດມື້ນັ້ນ ແອ້ມທາງຫຼັງ ພີ່ນ້ອງເອີຍ ທາງຫຼັງອັບເດດ ແຕ່ວ່າແອ້ມທາງຫຼັງກໍອັບເດດບໍ່ທັນແລ້ວດອກ ພີ່ນ້ອງເອີຍ. ວ່າຈົບຄລິບກ່ອນນະພີ່ນ້ອງເອີຍ. ໂທ້ ນີ້ຊື່ ໂອ້ ນ້ອງຈັນທະນາ ສະບາຍດີເດີນ້ອງຖອຍ ນ້ອງຈັນທະນາ. ສະບາຍດີປ້າລຸງໄວ້ ສະບາຍດີປ້າລຸງຜູ້ໃຫຍ່ໃຈບຸນ. ສະບາຍດີປ້າລຸງ. ຫຍັງ? ໄດ້ກໍໄດ້ມາແຕ່ໃສອີກ? ວ່າ ສະບາຍດີນ້ອງຖອຍ. ໂອ້ ແຕ່ງໂຕງາມເນາະມື້ນີ້ເນາະ. ໂທ້ ໂອ້ ຈັກຂັ້ນບັນໄດ? ຈັກຂັ້ນບັນໄດ? ເຈັດ ເຈັດຂັ້ນ. ເທົ່າໃດມື້ກໍ? ມື້ໃດມື້ກໍ? ມື້ວານນີ້ບໍ່? ຕອນເຊົ້າ. ໂອ້ ຕອນເຊົ້ານີ້? ມື້ວານ. ມື້ວານນີ້? ໂດຍ. ໂອ້ ມື້ກໍຮຽບຮ້ອຍແລ້ວພີ່ນ້ອງເອີຍ ບັນໄດ. ຖືວ່າອັບເດດໄປມື້ນີ້ກໍຖືວ່າຫຼາຍຂັ້ນຕອນຢູ່ເດ້ພີ່ນ້ອງເອີຍ. ສະບາຍດີເດີອ້າຍຊ່າງ ລວດເລັວເນາະ. ເທຕອນເຊົ້ານີ້ ຕອນເຊົ້າແມ່ນບໍ່ເທນີ້? ເທຕອນເຊົ້າ ໜຶ່ງນີ້ນະ ເຈົ້າ ແລ້ວມັນໜຶ່ງນີ້ເນາະ. ມັນຍັງບໍ່ທັນແຫ້ງຊ້ຳພີ່ນ້ອງເອີຍ. ໂທ້ ກິນເຂົ້າກິນນ້ຳແລ້ວ? ຍັງ. ຮະ? ຍັງ. ຕອນເຊົ້າ? ຕອນເຊົ້າກໍຍັງ? ຍັງ. ໂອ້ໂທ້ ຄືຊິມາກິນສວຍແທ້. ຫຶ ບໍ່ມີແນວກິນບໍ່ ແນວໃດ? ບໍ່ມີແນວກິນ. ມີກັນເບິດແຫຼະ ໄຂ່ ໝົດ ມີແຕ່ໝີ່ໝົດ ໄຂ່ໝົດ. ໂດຍ. ໝີ່ຍັງ? ໂດຍ. ຄືວ່າກິນ ໄດ້ຍິນວ່າຄືວ່າກິນຕຳໝາກແຕງ ໄປກິນບໍ່? ຕຳໝາກແຕງ. ໂດຍ. ຮ້ານບໍ່ໄດ້ກິນ. ບໍ່ໄດ້ກິນ. ບໍ່. ບໍ່ຕົ້ມໝີ່ກິນກັບເຂົ້າ. ສະບາຍດີນ້ອງພິນ. ແຕ່ງໂຕດູດີເນາະ. ມາ ຊິໄປໃສນີ້? ຊິພາກັນໄປໃສ? ໄປອາບນ້ຳ? ບໍ່ແມ່ນ ຂຶ້ນເຮືອນ. ຂຶ້ນທາງນີ້? ແມ່ນ. ອໍ ໄປ ດຽວໄປຍ່າງເບິ່ງທາງນີ້ກ່ອນ ຈັ່ງນັ້ນຈະຂຶ້ນໄປທາງຫຼັງ. ເຫັນວ່າອັບເດດມື້ວານນີ້ແລ້ວແລ້ວບໍ່? ແລ້ວແລ້ວເນາະ. ປາໂທ້ ມື້ວານນີ້ອັບເດດຍັງບໍ່ທັນແລ້ວ ມື້ນີ້ແລ້ວແລ້ວ. ຈວດຈາດອີ່ຫຼີເນາະ. ມື້ນີ້ໜ້າຊິແລ້ວແລ້ວບ້ານນ້ອງ ນ້ອງຈັນທະນານີ້. ແມ່ໄປໃສ? ອາບນ້ຳ. ອາບນ້ຳ. ໂອ້ ອາບນ້ຳອາບໃນ. ໂອ້ ຝັ່ງນັ້ນກະກໍ່ພີ່ນ້ອງເອີຍ ຝັ່ງນັ້ນເພິ່ນກະກໍ່ ຝັ່ງນີ້ກະກໍ່. ມາໃໝ່ ຂຶ້ນໄປເທິງບໍ່? ຈັກໜ້ອຍຂຶ້ນນຳໄປ ຂຶ້ນໄປກ່ອນ ດຽວຊິເບິ່ງທາງນີ້ກ່ອນ. ຫຶ ບໍ່ໄດ້ອາບຢູ່ນີ້ວ່າຊັ້ນ. ອ້າວ ນ້ຳບໍ່ເຕັມບໍ່? ສະບາຍດີເດີອ້າຍແດງ. ໂດຍ ສະບາຍດີ. ອໍ ແອບທາງນີ້ກ່ອນເນາະ. ອັນນີ້ແລ້ວແລ້ວມື້ວານນີ້ພີ່ນ້ອງເອີຍ ອັບເດດບໍ່ທັນແລ້ວດອກ ມັນດົນແຫຼະ. ຄັນຊິອັບເດດຈົນແລ້ວນີ້ລະດັບຊົ່ວໂມງໜຶ່ງ. ທາງນີ້ກໍກໍ່ ສະບາຍດີເດີ ສະບາຍດີໝົດທຸກຄົນ. ທາງນີ້ກໍກໍ່ ທາງນີ້ກໍແອບເນາະ ຄືກັນເລີຍນີ້ ກໍ່ກັບແອບ. ທາງນີ້ຊົງເຮືອນກໍ່ພີ່ນ້ອງເອີຍ ຊົງໂມເດີນ ໜ້າຈະຊົງໂມເດີນຈັກ ເກົ້າເສົາ ມື້ນີ້ກໍເກົ້າເສົາ. ຖ່າຍໄປພີ່ນ້ອງເອີຍ ອັບເດດໄປເລື້ອຍໆ ອັບເດດໝ່ອງເກົ່າ. ສະບາຍເນາະບັດນີ້ເນາະ ຄົນລະເຄື່ອງເລີຍ. ບໍ່ໃສ່ແມສບໍ່? ອຶດອັດບໍ່? ບໍ່ໃສ່ແນວປິດປາກເນາະ ອຶດອັດ. ບໍ່ເຄີຍເນາະ ຍາກນະ. ໃສ່ກໍໄດ້ຄືກັນ ເຮົາບໍ່ໃສ່ ໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ໂທ້ ແອ້ມຝັ່ງຜາສຸດທ້າຍມື້ນີ້ພີ່ນ້ອງເອີຍ. ບໍ່ມີບ່ອນແອ້ມແລ້ວບາດນີ້. ຈົ່ງໄວ້ກ່ອນ ລືມຊ້ຳ. ຈົ່ງໄວ້ບໍ່? ເອົາວັນງາມໆ ອີກແອ້ມແລ້ວ. ໂອ້ ອັນໃດຊິແລ້ວກໍຕ້ອງເອົາມື້ວັນເນາະ. ຈົ່ງວັນມື້ດີ ມື້ບໍ່ດີກໍບໍ່ເອົາແລ້ວ. ເມີນຄົນລະອັນ ບາດນີ້ສຳບາຍ ຕັດບາດນີ້ ທາງນີ້ຕັດ ທາງນີ້ກໍຕັດ. ວາຍກໍໂທຫາ. ນ້ອງວາຍບໍ່? ມື້ໃດອີກຊິໄປທາງພຸ້ນ? ກະເທີນເນາະ ຊິໄປກັນເນາະ. ກໍຕ້ອງໄດ້ແລ້ວຈຶ່ງໄດ້ໄປເນາະ. ຄັນໄດ້ 10 ບາດ. ໂອ້ ທາງພຸ້ນບໍ່? ໂອ້ ຢູ່ນີ້ເນາະ ຢູ່ພຸ້ນຍັງແດ່ຢູ່. ຕິດບ້ານກັບບັນໄດ. ຕິດບ້ານກັບບັນໄດຄືກັນ. ໂອ້. ໂອ້. ດີມັບແລ້ວເນາະ ພໍດີເຕັມຮ່ອງເລີຍ. ແຈບໂອ້. ມັນກໍແຈບໂພດດອກ. ແຈບບໍ່ດີດອກ. ມີເອົາຫູຂີ້ດຽດ. ເຮັດແຈບຫຼາຍໂພດ. ເບິດແລ້ວ ບໍ່ມີບ່ອນຊິແອບເທົ່າໃດ. ລົມກໍບໍ່ເຂົ້າມັນ ໝ່ອງຊິແອບກໍບໍ່ມີນະ. ເຮັດແຈບຫຼາຍນີ້ ຜູ້ເບິ່ງຄິດຮອດເດ້ ຄິດຮອດຊ່າງແລ້ວເດ້ ແຈບຫຼາຍນີ້. ວ່າຊິຈ້ອງປ່ອງຢູ່ດອກ ໃຫ້ສະບາຍ. ບ່າວ ໄປເບິ່ງເນາະ ພາຜູ້ບ່າວໄປແຍ່ແມ່ນ້ອງພິມ ນີ້ຫ້ອງຈ້ອງປ່ອງໄວ້. ສະບາຍດີເດີ ເດີນະ ຢູ່ເທິງເລີຍເນາະ. ແມ່ນ ຢູ່ເທິງມື້ນີ້. ຂຶ້ນໄດ້ເນາະ ດຽວນີ້ເນາະ. ເດ້ ເພິ່ນຈັດໃຫ້ເດ້. ເພິ່ນລຶ້ງແລ້ວ. ລຶ້ງແລ້ວ ລຶ້ງແລ້ວ. ພາສຸດທ້າຍ ເບື້ອງສຸດທ້າຍພີ່ນ້ອງ ສຳເລັດມື້ນີ້ນີ້ ມື້ນີ້ສຳເລັດເນາະ ຖືວ່າສຳເລັດແອ້ມເລີຍມື້ນີ້. ຫ້ອງນ້ຳກໍສຳເລັດພີ່ນ້ອງເອີຍ. ຄືໃຊ້ງານໄດ້. ບ້ານກັນເຫຼືອອີກບໍ່ດົນແຫຼະພີ່ນ້ອງເອີຍ ບ້ານກໍເຫຼືອອີກບໍ່ດົນ. ໄປພີ່ນ້ອງເດີ ຊິຂຶ້ນໄປເບິ່ງທາງເທິງ. ອໍ ໂທ້ ເຢັນຢູ່ຂ້າງລ່າງພີ່ນ້ອງເອີຍ. ເຮັດຕຽງນີ້ ໂອ້ ຍາມມາຫຼິ້ນມາທ່ຽວນຳນ້ອງຈັນທະນານີ້ພໍດີ. ບັນໄດ ບັນໄດເຈັດຂັ້ນພີ່ນ້ອງເອີຍ. ໄມ້ບັນໄດ ພໍດີຢຽບຊັ້ນ ໃຫຍ່ດີພີ່ນ້ອງເອີຍ. ກົບຮຽບຮ້ອຍ ງາມ ແມັດໜຶ່ງ ບັນໄດແມັດໜຶ່ງ. ນີ້ກໍເທໄວ້ໃຫ້ມັນແຫ້ງພີ່ນ້ອງເອີຍ. ເພິ່ນເທໄວ້ ປາໂທ້ ນີ້ບັນໄດສຳລອງ ບັນໄດສຳລອງ ສຳລອງ ສຳລອງການຂຶ້ນ. ອໍ ໂທ້ ຜະໜັງຮຽບຮ້ອຍເນາະ. ພໍດີງາມ ພໍດີນັ່ງ. ໂອ້ຍ ມາໃໝ່ບໍ່ນີ້ ເຄື່ອງສຽງ ເຄື່ອງສຽງ ໂອ້ ດີແລ້ວ ຊົງໂມເດີນ ຊົງໂມເດີນ. ໝ່ອງນີ້ນັ່ງ ໝ່ອງນັ້ນກໍນັ່ງໄດ້ຢູ່ ດີງາມ ພໍດີງາມ. ນ້ອງຖອຍ ນ້ອງຈັນທະນາ ແມ່ນນະ ໃສ່ເອົານີ້ ຕົວໃດ? ໂອ້ ເລັບຍາວ. ບ່າວມິກຕິດພາລະກິດມື້ນີ້ ບ່າວມິກເຮົາໄປເບິ່ງນາ ບໍ່ໄດ້ມາຈ້ອຍ ບໍ່ໄດ້ມາ. ຕອນມື້ວານນີ້ກະ ຍາດເວລາ ມາຕອນເຊົ້າ ຕອນແລງໄປສົ່ງອັນນັ້ນອີກ ສົ່ງສະການ ຄົນ ບ້ານບໍ່? ໂດຍ ຄົນເສຍຢູ່ບ້ານ ກໍເລີຍມາແຕ່ເຊົ້າ ແລ້ວກໍເມືອເລີຍ 11 ໂມງ. ເພິ່ນ ຄົນເສຍຢູ່ບ້ານ ຄົນເຖົ້າ ໂດຍ. ກຳລັງມື້ດຽວນະ ເສຍ ມື້ອື່ນກໍສົ່ງເລີຍ ໄວເລີຍ ຈັ່ງໃດ ນັ້ນແຫຼະ ຂ້ອຍກໍບໍ່ ປົກກະຕິບາງທີເຂົາຊິຖ້າພີ່ນ້ອງພີ່ນຸ່ງບໍ່ ຫາກແຕ່ລະເທື່ອເຂົາຖ້າ ດຽວນີ້ເຂົາບໍ່ຖ້າ ເສຍມື້ນີ້ມື້ອື່ນສົ່ງເລີຍ ເຂົາເຮັດ ເພິ່ນໄປທາງທີ່ຊອບ ແມ່ນເດ້ ໄປ ນີ້ບໍ່ ນີ້ຕົວນີ້ ເພິ່ນກໍໄປບ່ອນເພິ່ນຊອບ ເຮົາກໍຢູ່ບ່ອນເຮົາຊອບເນາະ ຢູ່ຄົນລະໂລກຄົນລະມຸມ ເຂົາວ່າ ພີ່ນ້ອງເອີຍ. ແລ້ວຍັງມີຊີວິດຢູ່ເຮັດໜ້າກັນ ໄປແລ້ວ ແມ່ນ ຕື່ນມາເຫັນໜ້າກັນຈຶ່ງວ່າຍັງ ພີ່ນ້ອງເອີຍ ຖ້າບໍ່ເຫັນໜ້າກັນກໍຖືວ່າເຈົ້າກໍບໍ່ຍັງ ຂ້ອຍກໍບໍ່ຍັງນະ. ແມ່ນ ເພິ່ນວ່າ ຄຳສຸພາສິດເນາະ ແມ່ນບໍ່ອ້າຍແດງ? ແຕ່ວ່າຄຳອີ່ຫຍັງກໍບໍ່ຈື່ເລີຍ. ນອນນຳກັນຢູ່ ແຕ່ວ່າຕື່ນມານີ້ ເຈົ້າບໍ່ຕື່ນ ຂ້ອຍຕື່ນນີ້ ຖືວ່າໝົດມື້ເນາະ ບໍ່ຕື່ນເນາະ. ເຂົາມີຮີພ້ອມຈອມເລີຍ ພໍຢູ່. ເຂົາມີຮີບໍ່ພ້ອມຈອມເຈົ້າຢູ່ບໍ່ຕິດ ຢູ່ເບິ່ງຢູ່ຜູ້ຢູ່ຟ້າຜູ້ດຽວ. ບໍ່ໄດ້ ຖ້າສົມມຸດບໍ່ມີແຕ່ກີ້ເລີຍກໍຢູ່ໄດ້ເດ້ ນາຍແດງເນາະ. ບໍ່ມີກະຊອກກະຫາ ດຽວນີ້ນີ້ບໍ່ມີກະຊອກແລ້ວ. ຢ້ານປູເນາະ ທຳມະດາ. ຄືຄົນຢູ່ບ້ານຂ້ອຍເດ້ ອ້າຍແດງ ໂຕເອົາເມືອມື້ນັ້ນເດ້ ອ້າຍແດງ ໂຕເຮົາຈອດເມືອ ໂຕຂ້ອຍ ໂຕຂີ່ຫຼັກສາມກັບຂ້ອຍ ບໍ່ທັນມີເມຍນະ. ບໍ່ທັນມີເມຍ. ໂດຍ. ລາວບໍ່ເອົາ. ບໍ່. ຢາກໄດ້ເລີຍເນາະ. ລາວເວົ້າຢູ່ແຕ່ຢາກໄດ້ ບັດແລ້ວກໍບໍ່ເອົາ ຈັ່ງໃດ ບໍ່ເປັນຊິວ່າ. ເພິ່ນກໍລຸ້ນອ້າຍພຸ້ນເດ້ ລຸ້ນອ້າຍບ່າວນົງພຸ້ນເດ້ ເພິ່ນຢາກກ່ອນໄປຈັກ ດີບໍ່ດີ. ເພິ່ນໄປຫານາໂພພຸ້ນ ເຂດໄກໄປ. ເຂດແຖວນາໂພ. ເພິ່ນມັກໄປນາໂພພຸ້ນແຫຼະ ສາລະວັນບໍ່. ເພິ່ນບໍ່ເອົາແບບໃກ້ໆແຖວບ້ານແຖວຫຍັງນີ້ ເພິ່ນໄປກະ ແຕ່ໄປເພິ່ນກະບໍ່ໄດ້ ຈັກເປັນແນວໃດ ຫຼືວ່າສາຍແໜ້ນບໍ່ທັນຮອດບໍ່? ສາຍແໜ້ນຍັງບໍ່ທັນມາ ຫຼືວ່າເກີດແລ້ວກໍໄປແລ້ວບໍ່ຈັກ ກໍບໍ່ທັນຮູ້ເນາະ. ເປັນບໍ່ຕໍ່ໃຫ້ໄດ້. ແມ່ນບໍ່? ໂອເຄແລ້ວໄດ້ເລີຍເນຍ. ຕໍ່ໄດ້ແຕ່ຜູ້ຍິງ ຕໍ່ຜູ້ຊາຍ ຕໍ່ໄດ້ສະເພາະຜູ້ຍິງເນາະ. ວ່າໄປ ວ່າໄປ ຕໍ່ໄດ້ແຕ່ຜູ້ຍິງ ອ້າຍແດງກໍວ່າ ທຳລາຍຈິດໃຈຂ້ອຍເກີນ. ເວົ້າຫຼິ້ນເວົ້າຫົວເດີພີ່ນ້ອງເດີ ຢ່າອັນນັ້ນເດ້. ຫຍອກກັນ ຫຍອກກັນພໍໄດ້ຫົວໄດ້ມ່ວນ ບໍ່ຊີຣຽສນະ ເຮັດວຽກ. ຄັນຊິເລົ່າເລື່ອງແນວອື່ນມັນກໍບໍ່ມ່ວນນະ. ແນວນັ້ນມັນເປັນ ອ້າຍແດງວ່າຈັ່ງໃດ. ຄິດຮອດຫຼາຍແລ້ວຈັກໜ້ອຍ. ຍັງບໍ່ຫຼາຍແຫຼະພີ່ນ້ອງເອີຍ. ຄົນຂີ້ຄ້ານມັນລ້າງເຮົາດີກວ່າ ແມ່ນຄົນຖືສະໜຸກ. ແມ່ນແຫຼະ. ເອົາ ອ້າຍຊິຈົບຄລິບເດີ ຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ຫຼືວ່າທາງ ຄືນ້ອງຂອບອົກຂອບໃຈຫັ້ນແຫຼະ. ເຈົ້າ ເອົາ ແນວໃດ ເຂີນນີ້? ໂອ້ຍ ມາຢູ່ໃນ ມາ ຂຶ້ນມາ ຢ້ານບໍ່ໄດ້ຍິນ ສຽງຕັດ. ມາ ເອົາ ຢູ່ບ່ອນຫ້ອງນ້ອງເລີຍ ບ່ອນຫ້ອງນ້ອງນອນ. ໂອ້ຍ ມັນມືດທາງນັ້ນ ທາງນີ້ມັນແຈ້ງ. ເອົາ ມາ ນ້ອງທອຍ ໂອ້ ຂອບໃຈ ມາ ໄດ້ບ້ານໃໝ່ໄດ໋ບັດນີ້ໄດ໋. ຂອບຄຸນທາງພະອາຈານໄພທູນ ພໍ່ບຸນທົ່ງ ແມ່ຢູ່ຕ່າງປະເທດ ທີ່ຊ່ວຍເຫຼືອນ້ອງ ທີ່ຊ່ວຍເຫຼືອນ້ອງ ກໍຂໍໃຫ້ເພິ່ນ ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງສິ່ງປາດຖະໜາ. ສາທຸ ສາທຸ. ອ້າວ ເລີຍ ນ້ອງເພິ່ນຂອບມຸກຂອບໃຈ ທາງແມ່ນ້ອງໄປອາບນ້ຳເນາະ. ໂດຍ. ໂອເຄ ທາງບ່າວກະຊິອອກເມືອເດີ ມາອັບເດດທາງບ້ານນ້ອງ. ອ່ະ ພໍແລ້ວ ມາ ໄມ້ບ່າວກະຊິບໍ່ມີຫຍັງມາຝາກມາຕ້ອນມື້ນີ້. ບໍ່ເປັນຫຍັງບໍ່? ບໍ່ຮ້າຍບໍ່ນະບ່າວ? ໂທ້ ໂອເຄ ພີ່ນ້ອງ ກະຄລິບນີ້ບ່າວສາຍກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເດີ ພີ່ນ້ອງເດີ. ອັບເດດບ້ານນ້ອງຈັນທະນາ ພີ່ນ້ອງເອີຍ ຖືວ່າໃກ້ມື້ຄອຍ ພີ່ນ້ອງເອີຍ. ຖ້າມີເວລາ ດຽວຊິຖາມແມ່ນ້ອງຈັນທະນາ ແຕ່ວ່ານ້ອງຈັນທະນານີ້ຍັງນ້ອຍ ບໍ່ທັນຮູ້ດອກມື້ຂຶ້ນເນາະ ແມ່ນບໍ່? ນ້ອງເພິ່ນອາດຊິຍັງບໍ່ທັນຮູ້ ພີ່ນ້ອງເອີຍ ມື້ໃດມື້ຊິຂຶ້ນ ມື້ດີ ມື້ສັນວັນດີ ເອີ້ນວ່າ. ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິຈົບຄລິບໄວ້ພຽງເທົ່ານີ້ກ່ອນ ພີ່ນ້ອງ. ກ່ອນອື່ນກະຂໍຂອບໃຈທາງຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອນ້ອງຈັນທະນາ ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໝົດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ພີ່ນ້ອງ ພໍ້ກັນໃໝ່ໃນຄລິບໜ້າ ຫຼືວ່າ EP ໜ້າ ພີ່ນ້ອງເອີຍ. ຄລິບນີ້ບ່າວສາຍກະຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ໄປ ພີ່ນ້ອງ ບາຍບາຍເດີ. ຊິອັບເດດຂັ້ນຕອນຕໍ່ໄປເປັນຈັ່ງໃດກະຝາກຕິດຕາມຊົມ EP ຕໍ່ໄປ ພີ່ນ້ອງເອີຍ. ມີແຕ່ວ່າຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ບ້ານນ້ອງຈັນທະນາຄືເກົ່າແຫຼະ ພີ່ນ້ອງເອີຍ. ບ່າວສາຍຊິອັບເດດໄປເລື້ອຍໆ ຈົນ FC ຊິເບື່ອພຸ້ນແຫຼະ ພີ່ນ້ອງ ຈົນແລ້ວພຸ້ນແຫຼະ ໃນໃຈບ່າວສາຍ.